ມາທຸກຄົນ ມື້ນີ້ໄປເບິ່ງລົດກັບແລ ແລະເຊື່ອວ່າຄົນທີ່ມີລູກມີຄອບຄົວນະ ສິ່ງທີ່ສົນໃຈທີ່ສຸດຕ້ອງແມ່ນລົດຄອບຄົວແນ່ນອນ ກະຊິຄືກັນກັບແລນີ້ແຫຼະ. ແລະຫັ້ນບັງເອີນໄປເຫັນຄລິບໂຄສະນາຢູ່ແອັບຟ້າ ກ່ຽວກັບລົດເອັກເປິງ ເຫັນແລ້ວແບບສະດຸດແທ້ສະດຸດວ່າຢາກມາເບິ່ງນະທຸກຄົນ. ໂຊລຸມລົດເອັກເປິງຊິຢູ່ຕິດກັບໂຊລຸມລົດເບັນເລີຍເດີ. ໂຊລຸມແມ່ນຕັ້ງຢູ່ບ້ານວັດນາກ ເມືອງສີສັດຕະນາກ ແລະພໍດີວ່າອ້າຍອອດ CEO ຂອງໂຊລຸມລົດເບັນ ແລະລົດເອັກເປິງ ເພິ່ນກະເບິ່ງຄລິບຂອງແລເນາະ ເພິ່ນກະຮູ້ຈັກແລ ກະເລີຍໄດ້ມີໂອກາດມານັ່ງຫຼິ້ນໄດ້ໂອ້ລົມກັບເພິ່ນ ເພິ່ນກະຕ້ອນຮັບດີແທ້ດີວ່າ ຂອບໃຈອ້າຍອອດຫຼາຍໆເດີ. ບາດແລ້ວກະພາກັນມາເບິ່ງລົດເອັກເປິງ. ລົດເອັກເປິງເປັນລົດໄຟຟ້າທີ່ມີຄວາມງາມ ສວຍຫຼູ ມີຄວາມຜູ້ດີ ລັກຊະຣີສຸດໆທຸກຄົນ. ດຽວຈັກໜ້ອຍແລຊິພາທຸກຄົນໄປເບິ່ງລົດຄອບຄົວຂອງເອັກເປິງນະ ບອກເລີຍວ່າຈຶ້ງສຸດໆ. ແຕ່ລະຄັນວ່າຄັກແລ້ວນີ້ ມາເບິ່ງຄັນນີ້ທຸກຄົນ. ໂຕນີ້ເປັນລົດຄອບຄົວທີ່ມີຄວາມລັກຊະຣີສຸດໆທຸກຄົນ ແລ້ວກະແບບວ່າເພິ່ນຄິດມາເພື່ອເຮົາໝົດລະ. ດຽວຈັກໜ້ອຍແລຊິພາທຸກຄົນໄປເບິ່ງລາຍລະອຽດເດີ ແບບແລອອນຊອນແຮງນະ.ເບາະນັ່ງຈະເປັນເບາະນັ່ງນວດໄຟຟ້າທີ່ມີຄວາມລຽບຫຼູແຮງ ສາມາດປັບໄດ້ຕາມຄວາມຕ້ອງການ. ຄືຢູ່ນີ້ເຮົາກະຈະມີປຸ່ມຄອນໂທຣ ເຮົາສາມາດກົດປັບເອງໄດ້ເລີຍ ບໍ່ວ່າຈະເປັນການປັບເປັນເບາະນອນເນາະ ແລ້ວກະເປີດລະບົບນວດ ບອກເລີຍວ່າຜ່ອນຄາຍສຸດໆ. ບໍ່ຖ້າໄປເຂົ້າຮ້ານນວດກະໄດ້ທຸກຄົນ ແລະກະມີໂອກາດໄດ້ລອງນັ່ງ ປ້າ ບອກເລີຍວ່າຖືກໃຈແຮງທຸກຄົນ. ມັນເໝາະແຮງສຳລັບຄົນທີ່ເຮັດວຽກແບບສາຍອິນຟູ ສາຍຄອນເທັນຄືແລ ຫຼືວ່າສຳລັບບັນດາເຈົ້າຂອງແບຣນບໍ ລວມໄປເຖິງບັນດາເຈົ້າຂອງບໍລິສັດທີ່ຕ້ອງແບບເຮັດວຽກຕະຫຼອດນະທຸກຄົນ. ຂຶ້ນລົດມາເຮົາກະຢາກໄດ້ພັກຜ່ອນເຕັມທີ່ ແບບວ່າຂຶ້ນລົດປຶບລະໃຫ້ໄດ້ຄວາມສະບາຍໄປເລີຍນະ. ມີຈໍສະມາດທີວີໃຫ້ຄົບຊຸດ ຈໍໃຫຍ່ອະລັງການຕາດີຂະໜາດເນາະ ເບິ່ງໄດ້ແບບສະບາຍໆ. ລະບົບຊັນຣູຟກະປ້າຄັກສຸດໆ ແລະໄດ້ມານັ່ງເອງລອງເອງ ແຮງຢາກໄດ້ທຸກຄົນ. ມີເງິນກ່ອນເດີຊິຈັດຄັນນີ້ລະ. ແລະຢູ່ບ່ອນນີ້ຈະເປັນຕູ້ເຢັນນ້ອຍເນາະ ໄວ້ໃສ່ເຄື່ອງດື່ມ. ຕູ້ເຢັນຈະປັບຄວາມເຢັນໃຫ້ແບບອັດຕະໂນມັດເນາະ ໃຫ້ມັນພໍດີພໍດີ. ເວລາຢາກປິດກະແຄ່ກົດເນາະ ມັນກະຈະປິດໂອໂຕ້. ແລະຢູ່ບ່ອນວາງແຂນກັບຊ້າຍມືຈະເປັນບ່ອນສາກໂທລະສັບແບບນີ້ເລີຍທຸກຄົນ ເອົາວາງໃສ່ແລ້ວກະສາກໄດ້ເລີຍ. ສ່ວນທາງໜ້າຈະມີຊັ້ນວາງຂອງກິນແບບນີ້ເລີຍ ໃຫ້ຄວາມແບບວ່າຄືຢູ່ຍົນຫັ້ນນະທຸກຄົນ. ຂຶ້ນລົດປຶບແລ້ວກະໄດ້ຟີລແບບວ່ານັ່ງຍົນຊັ້ນເຟີສຄລາສນະທຸກຄົນ. ແລະຢູ່ບ່ອນນີ້ກະເປີດປິດໄດ້ ກະຄືແລວ່າເນາະ ເວລາເຮົາຢາກຄອນໂທຣອີ່ຫຍັງເຮົາກະເປີດອອກມາ. ສ່ວນທາງໜ້າກະຈະລຽບຫຼູດູແພງແຮງທຸກຄົນເອີຍ ຄັກແທ້ຄັກວ່າ. ບ່ອນຄົນຂັບນະກະໃຫ້ຄວາມແບບວ່າລັກຊູສຸດໆເລີຍເນາະ ແລະບ່ອນຄົນຂັບກະມີບ່ອນສາກໂທລະສັບແບບວາງສາກໄດ້ເລີຍ ແລະລັກສະນະທາງນອກນະກະຫຼູຫຼາສຸດໆເລີຍທຸກຄົນເອີຍ ຢາກໄດ້ແຮງ. ແລະມາເບິ່ງທາງຫຼັງ ບາດນີ້ທາງຫຼັງເຮົາຈະນັ່ງໄດ້ອີກເນາະ ສອງສາມຄົນ. ເວລາເຮົາຢາກຂຶ້ນເບາະຫຼັງ ເຮົາກະກົດປຸ່ມບ່ອນນີ້ ແລ້ວມັນກະຈະເລື່ອນໃຫ້ອັດຕະໂນມັດ. ແລະເວລາມີຄົນຂຶ້ນໄປນັ່ງເນາະ ເຮົາກະແຄ່ກົດປຸ່ມ ແລະເວລາເບາະເລື່ອນເຂົ້າກະຈະມີເຊັນເຊີເອງ ຮອດບ່ອນທີ່ຕ້ອງຢຸດມັນກະຈະຢຸດເອງ. ລົດຄັນນີ້ນະ ສົມວ່າເປັນລົດໃນຍຸກ AI ທຸກຄົນ ບອກເລີຍວ່າແບບຄິດມາເພື່ອເຮົາໝົດແລ້ວ. ແລະອັນນີ້ແລກະມັກອີກແລ້ວ ເຊວເພິ່ນເຮັດໃຫ້ເບິ່ງ. ສົມມຸດວ່າເຮົາລືມປິດຝາບ່ອນສາກແບັດຫັ້ນນະ ປະຕູນະກະຈະບໍ່ອອກມາຕຳໄດ໋ທຸກຄົນ ມັນຈະມີເຊັນເຊີອັດຕະໂນມັດ. ຄັນເຮົາລືມປິດຝານະ ປະຕູກະຈະຢຸດເອງ ຈົນກວ່າເຮົາຈະປິດຝານ້ຳມັນ ແລ້ວມັນຈຶ່ງຈະເປີດອອກ. ແລະແກ້ວທາງຫຼັງກະບໍ່ຈຳເປັນຕ້ອງມີອັນປັດແວ່ນ ເພາະວ່າແວ່ນນີ້ນະຖືກເຄືອບມາພິເສດ ນ້ຳຈະບໍ່ເກາະ. ເວລາມີນ້ຳຫຼືວ່າຝົນຕົກເນາະ ເຮົາຂີ່ໄປແລ້ວລົມພັດ ມັນກະຈະອອກໝົດກ້ຽງແຊະເລີຍ. ເປັນຈັ່ງໃດທຸກຄົນ ແລ້ວບອກແລ້ວວ່າລົດຄັນນີ້ນະສຸດຍອດເລີຍອີ່ຫຼີ. ແລະທາງຫຼັງນະກະກວ້າງແຮງເນາະ ວາງເຄື່ອງວາງຂອງໄດ້ສະບາຍເລີຍ. ຫຼືວ່າເຮົາຈະພັບເບາະທາງຫຼັງລົງເນາະ ຈະເອົາຫຍັງມາໃສ່ໃຫ້ລູກຫຼິ້ນ ກະສາມາດກົດພັບເຂົ້າໄດ້ເລີຍ. ບອກເລີຍວ່າເລີດສຸດໆນະທຸກຄົນຄັນນີ້. ແລະລົດຄັນນີ້ນະ ຄົນຂັບຈະຂັບສະບາຍສະບາຍແຮງທຸກຄົນ ບໍ່ຈຳເປັນວ່າຈະເບິ່ງແວ່ນຫຼັງ ເພາະວ່າມັນຈະມີກ້ອງໃຫ້ 360 ອົງສາເລີຍ. ເຮົາຢາກເບິ່ງມຸມໃດ ເຮົາກະສາມາດກົດເບິ່ງໄດ້ເລີຍ. ແລະແວ່ນສຳລັບເບິ່ງທາງຫຼັງກະຈະເປັນຈໍ LED ເລີຍເນາະ ຈໍໂທລະພາບເລີຍ. ເຮົາສາມາດເບິ່ງໃນກ້ອງເລີຍ ບໍ່ຈຳເປັນວ່າຈະໄປເບິ່ງແວ່ນເບິ່ງຫຍັງ. ຄິດວ່າອົງປະກອບລວມໆມັນຄັກແລ້ວ ແລ້ວທຸກຄົນມາເບິ່ງລະບົບນະ ແຮງຄັກກວ່າເກົ່າ. ລົດຄັນນີ້ນະທຸກຄົນ ເຮົາສາມາດເປີດແອໃນຂະນະທີ່ເຮົາຈອດ ແລ້ວກະປິດເຄື່ອງໄວ້. ເໝາະສຳລັບບ້ານເຮົາ ແບບອາກາດຮ້ອນໆຈັ່ງຊີ້ນະ. ເວລາເຮົາປິດລົດ ເຮົາສາມາດເປີດແອໄວ້ຕະຫຼອດໄດ້ເລີຍໄດ໋ ບໍ່ຖ້າປິດແອກະໄດ້. ແລ້ວເວລາເຮົາຂຶ້ນລົດມາເນາະ ໄປຮັບແຂກຮັບຫົວໜ້າມາ ລົດກະຈະເຢັນຄືເກົ່າ. ແລະລົດຄັນນີ້ກະມີລະບົບເຊັນເຊີອັດຕະໂນມັດໝົດເລີຍ. ເວລາໄປໃກ້ລົດຄັນອື່ນບໍ ເວລາໃກ້ຈະຕຳບໍ ຫຼືລົດມາໃກ້ໆ ມັນຈະມີສັນຍານເຕືອນໝົດ. ສ່ວນອັນນີ້ຈະເປັນລະບົບນ້ຳຫອມທຸກຄົນ. ລົດຄັນນີ້ສາມາດເລືອກກິ່ນນ້ຳຫອມໄດ້ສາມກິ່ນເລີຍຈຸກໆ. ແລະເວລາເຮົາເລືອກກິ່ນໃດນະ ສີກັບເພງໃນລົດກະຈະປ່ຽນໄປຕາມນັ້ນ. ສົມມຸດວ່າເຮົາເລືອກກິ່ນນ້ຳຫອມແບບເບົາໆເຢັນໆເນາະ ສຽງເພງກະຈະຂຶ້ນມາຕາມນັ້ນ. ແລະອັນທີ່ແລມັກອີກອັນໜຶ່ງທີ່ສຸດກະຄືຄາຣາໂອເກະນີ້ແຫຼະທຸກຄົນ. ລົດຄັນນີ້ຮ້ອງເພງຄາຣາໂອເກະແບບບໍ່ໃຊ້ໄມໄດ໋ ເພາະວ່າໄມຈະຢູ່ໃນໂຕລົດເລີຍ. ເຮົາສາມາດຂັບໄປແລ້ວຮ້ອງໄປໄດ້ເລີຍ. ຫຼືຖ້າຢາກຮ້ອງນຳກັນຫຼາຍໆຄົນກະຄືຮ້ອງນຳກັນໄດ້ເລີຍເນາະ ໄມຈະຢູ່ໃນໂຕລົດເລີຍ. ປ້າ ເລີດແຮງ. ແລະຕໍ່ໄປກະຈະເບິ່ງລະບົບໂຕອື່ນໆເນາະ. ບາດນີ້ກະຄືແລວ່າຫັ້ນແຫຼະ ຄັກໝົດເລີຍນະທຸກຄົນ. ໃຫ້ຄວາມແບບລຽບຫຼູດູແພງແຮງ. ແມ່ນແຕ່ກະແຈກະຍັງຫຼູແຮງທຸກຄົນ. ໂຕນີ້ນະ ບໍ່ຖ້າມີເງິນເປັນກ້ອນກະມາຊື້ໄດ້ທຸກຄົນ ເພາະວ່າເພິ່ນມີແບບວ່າໂປຣໂມຊັນ ເຮົາບໍ່ຕ້ອງວາງເງິນດາວ ກະສາມາດຜ່ອນ 0% ໄປໄດ້ເລີຍ. ໂຕນີ້ນະຈະຖືກໃຈຫຼາຍຄົນແຮງ ເອັກເປິງ X9 ເນາະ. ໂອ້ ບອກເລີຍວ່າຄັກແຮງ. ແລະເພິ່ນຍັງມີບໍລິການໃຫ້ລູກຄ້າເອົາໄປຂີ່ໄດ້ທຸກຄົນ. ເຮົາສາມາດເອົາໄປລອງຂີ່ລອງຂັບ 2 ຫາ 3 ມື້ໄດ້ເລີຍ. ແລະເອງກະຈະເອົາໄປຄືກັນທຸກຄົນ ປະມານອາທິດໜ້າ. ຫຼືຄັນເຮົາຢາກລອງລົດ ຫຼືວ່າຂີ່ເບິ່ງຫັ້ນນະ ກະສາມາດບອກເຊວໄດ້ເລີຍເນາະ. ເຊວເພິ່ນຈະພາໄປຂີ່. ເດ ເບາະຫຼັງມັນຈະເປັນຄືແລວ່າເນາະ ເວລາໄປຮອດຄົນນະ ກະຈະເຊັນເຊີອັດຕະໂນມັດ. ແລະຕອນເຮົາມາລອງຂີ່ນະ ແຮງຄັກກວ່າເກົ່າໄດ໋ທຸກຄົນ. ເພາະວ່າລົດຄັນນີ້ນະ ມີລະບົບແບບວ່າຈອດອັດຕະໂນມັດ ຈອດໃຫ້ເລີຍ. ເວລາເຮົາຢາກຈອດ ເຮົາກະແຄ່ກົດປຸ່ມ ແລ້ວກະເລືອກຕຳແໜ່ງທີ່ເຮົາຢາກຈອດນະ ມັນກະຈອດໃຫ້ອັດຕະໂນມັດເລີຍໄດ໋ທຸກຄົນ. ຄວາມຄັກ ໃນຂະນະທີ່ຂີ່ໄປ ເດັກໆກະພາກັນແອ່ວວ່ອງແວ່ງວ່ອງແວ່ງ ກະເລີຍເອົາຈໍລົງມານີ້ ເປີດກາຕູນໃຫ້ເບິ່ງ. ຄັນນີ້ກະຊິເໝາະແຮງໆເນາະທຸກຄົນ. ເວລາເຮົາເອົາໄປຮັບລູກຢູ່ໂຮງຮຽນ ລູກເມື່ອຍໆຈາກການຮຽນມາ ເຮົາກະກົດເບາະນວດເບົາໆໃຫ້ເນາະ ແລ້ວກະເປີດຈໍໃຫ້. ໂອ້ຍ ຈະແມ່ນຄັກ. ແລະຕອນນີ້ເຊວເພິ່ນກະເຮັດໃຫ້ເບິ່ງ ເວລາເຮົາຢາກຈອດ ເຮົາກະສາມາດກົດ ຈອດອັດຕະໂນມັດ ຄືແລວ່າຫັ້ນ ມັນກໍຈະຈອດໃຫ້ເອງ ຫຼືວ່າເວລາເຮົາຢາກອອກໄປ ເຮົາກໍກົດເລືອກເນາະວ່າເຮົາຢາກຈອດທາງໃດ ມັນກໍຈະອອກໄປຈອດໃຫ້ເຮົາອັດຕະໂນມັດ ໂດຍທີ່ເຮົາບໍ່ໄດ້ເຮັດຫຍັງເລີຍທຸກຄົນ. ຈະແມ່ນຄັກອີ່ຫຼີກໍຄັນນີ້. ອັນແລະບັນລະຍາຍມາ 5 ນາທີນີ້ນະ ຍັງບໍ່ໝົດເດີທຸກຄົນ ຍັງຫຼາຍແຮງຄວາມຄັກ ຕ້ອງເຂົ້າໄປເບິ່ງເອງເດີ.